າຍດີ ສະບາຍດີພີ່ນ້ອງປ້ອງປາຍ. ວັນນີ້ຄົວງົວພີ່ນ້ອງເອີຍ. ເວົ້າດັງໆແດ່ບໍ່ໄດ້ບໍ່? ເວົ້າ ໂອ້ຍ ດັງບໍ່ແມ່ນງ່າຍສຳລັບ ດອກ ຈະໄດ້ຈະເຮັດຈຸຈິຢູ່ນັ້ນລະ. ເຮັດວຽກກາງຄືນກໍຖ່າຍໄດ້ນີ້. ຖ່າຍເອົາໄດ້ ຖ່າຍແລ້ວ ບໍ່ໄດ້ຍອມໄດ້. ເຮັດວຽກກາງຄືນກໍຖ່າຍໄດ້ນີ້. ຖ່າຍໄດ້ ກາງຄືນມັນກໍບໍ່ເຫັນງົວເນາະ. ເວັນມາແລ້ວຫັ້ນ. ວຽກກາງຄືນມັນກໍຖ່າຍເອົາ. ງົວໃສ່ບໍ່? ຊີ້ນຂາວຄັກແທ້ໂຕນີ້. ໂອ້ ຕາຍ ກາຍຈຸອັນເກດສຸວັນບາດນີ້ ເກດສຸວັນກຣຸບ ງານດອງພີ່ນ້ອງປ້ອງປາຍເອີຍ. ຊີ້ນໃສ່ຖົງເລີຍເດີ ຊີ້ນເດີ. ອັນນັ້ນຫົວໜ້າສຸນທອນເກົ່ານະເດີ. ໃສ່ຖົງເລີຍແລ້ວສັບກາ. ເອົາຈັກໄມ້ ປະມານໝາກ 2 ໂລ ຢຸດ ຫຼາຍໂພດ. ນີ້ໄດ້ໃສ່ຖົງໃຫ້ແລ້ວບໍ່? ບໍ່ແລ້ວ. ບໍ່ຄ່ອຍຈະຕ່າງກັນຊັ້ນ ຂ້ອຍເອົາໝົດ ເອົາມັນແກ້ວເຄີຍ. ຮະ? ແກ້ວ ເອົານັ້ນ ເອົາ 2 ລູກ. ໂອ້ ຕາຍແລ້ວ ລົ້ມເອົາບໍ່? ນີ້ນະ ນ້ຳກິນຈັດນີ້. ຊີ້ນຂາຫຼັງມາເລີຍ ຊີ້ນຂາຫຼັງເດີ ຈຸຈຸເດີ ພີ່ນ້ອງເດີ. ອັນນີ້ບໍ່ ອັນນີ້ບໍ່ ໄດ້ບໍ່? ແມ່ນບໍ່? ໄດ້ ໄດ້ ຕາມນັ້ນ. ຄືໜຶ່ງຫະ ຊ່ອຍໆ ເຂົາເລີຍບໍ່ນີ້ ຊ່ອຍເປັນນັ້ນບໍ່? ເອົາເດ້ ກັບດູນະ ບໍ່ຮູ້ວ່າ ຕົວນັ້ນສະບາຍ ຕົວນີ້ຍາກບໍ່? ເອົາໄວ້ໃສ່ນ້ຳເດ້. ຄົນຕົວນີ້ຊ່ອຍມາ ນີ້ເດ້ ອັນນັ້ນ ເອົາຕົວນີ້ ຕົວນີ້ເດ້. ເອົາຖົງຢາງມານີ້. ເຂົາໄດ້ຫາເຮັດນະ. ພໍ່ ພໍ່ເປັນຫຍັງລະ? ພໍ່ເປັນຫຍັງນີ້? ພໍ່ຫຍັງນີ້? ຈັກເລີຍ ຈັກເລີຍ ບໍ່ຮູ້ວ່າ ພໍ່ບັກຕັບບໍ່? ເຮັດຊອຍຈຸບັດນີ້ ນີ້ຊອຍຈຸເລີຍບັດນີ້. ຈັກວ່າວ່າເນາະ. ຂອບໃຈ ຂອບໃຈພີ່ນ້ອງປ້ອງປາຍ ມາໃນງານດອງ ລົມງົວ ລົມງົວ ລົມໝູເນາະ ພີ່ນ້ອງເນາະ ງົວອັນນີ້. ຂອບໃຈ ຂອບໃຈ.